ນໃດພໍ່ໃຫຍ່? ຢູ່ ຢູ່ນີ້ຈັກຄົນ? ຜູ້ດຽວ. ເອົາ ລູກເຕົ້າລາວໄປຢູ່ໃສ? ລູກເຕົ້າໜີໄປໃສໝົດ? ເອົາສອງກ້ອງ ສອງກ້ອງ. ໂອ້ ຄ່ອຍໆເດີ. ອ້າວ ສາທຸ ອ້າວ ສູ້ໆເດີພໍ່ໃຫຍ່ເດີ. ອ້າວ ອັນນີ້ໄວ້ພ້ອມ ເວລາ ນ້ຳດື່ມ ນ້ຳດື່ມ. ອ້າວ ເຝົ້າເຮືອນເຝົ້າຊານເດີ. ໂດຍ ເອົາ ສູ້ໆເດີ. ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ, ມື້ນີ້ກໍຖືວ່າໂອກາດດີໄດ້ມາຊ່ວຍເຫຼືອໄພນ້ຳຖ້ວມຢູ່ບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນ. ມື້ນີ້ກໍໄດ້ມີຄະນະສາຍບຸນສາຍຍາຕິທຳ ພ້ອມກັບອອກຕົນຍາດໂຍມ ວັດປ່າບຸນນາລິນ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ນຳເຂົ້າກ່ອງ ມາມ່າ ໝີ່ ນ້ຳດື່ມ ແລ້ວກໍສິ່ງຂອງໃຊ້ທີ່ຈຳເປັນທີ່ຈະມາຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມໃນຄັ້ງນີ້ ໂດຍມີຜູ້ເບິ່ງໃນສະຖານທີ່ນີ້ກໍຄືນຳໜ້າພາທາງເບິ່ງຄວາມເປັນລະບຽບຮຽບຮ້ອຍ ແລ້ວກໍເອົາການໃຈໃສ່ຂອງພໍ່ອອກ. ດຽວຂໍແນະນຳຊື່ແດ່ວ່າຊື່ຈັ່ງໃດ? ໂດຍ ອອກຊື່ວັດຖາ ອະລຸນສະຫວັດເນາະ ເປັນຮອງປະທານປົກຄອງເມືອງໂພນໂຮງ. ໂດຍ ທາງປະທານເພິ່ນກໍຢູ່ໃນພຸ້ນລະ ແມ່ນ ເພິ່ນແບ່ງກັນມາ ແລ້ວພໍ່ອອກກໍໄດ້ມາເພື່ອຮັບເອົາສິ່ງຂອງດັ່ງກ່າວນີ້ ເພື່ອເອົາໄປຊ່ອຍປະຊາຊົນທີ່ອຸທົກກະໄພຢູ່ອີກສາມຈຸດ. ໂອ້ ຕອນນີ້ທີ່ຍັງໜັກໆສຸດນີ້ຍັງມີຈັກຈຸດຢູ່ຂ້າງໃນ? ຍັງເຫຼືອສາມຈຸດ. ຍັງເຫຼືອສາມຈຸດ. ຊຶ່ງສາມຈຸດດັ່ງກ່າວແມ່ນເຮືອຈະບໍ່ໄປເຖິງເນາະ. ມັນບໍ່ໄປຮອດບ່ອນໜຶ່ງແລ້ວກໍຊິລົງ ແລ້ວກໍລົງຍ່າງ ລົງຍ່າງ ຍ່າງໄປແລ້ວກໍວິດໄປ ແລ້ວຈະຄ່ອຍໄປຂຶ້ນເຮືອ ແລ້ວກໍຈຸດສຸດທ້າຍມັນຈະໄດ້ຂໍລົດເຊຍອາຂອງກອງພັນ 903 ຢູ່ຫັ້ນ. ໝາຍຄວາມວ່າເຮືອນີ້ບໍ່ຮອດວ່າຊັ້ນຊະ ກໍວ່າທີ່ມີຄວາມຫຍຸ້ງຍາກ. ແລ້ວພໍ່ແມ່ປະຊາຊົນຢູ່ທາງນັ້ນກໍຖືວ່າຄອງຄອຍຍັງບໍ່ໄດ້ຮັບການຊ່ວຍເຫຼືອເທື່ອ ຍ້ອນວ່າເຮືອຫັ້ນ ເຂົ້າບໍ່ຮອດເນາະ. ບໍ່ຮອດ. ມັນຂາດເນາະ ມັນຂາດ. ແມ່ນ ມັນຂາດເປັນວ່າເປັນຕອນ ແລ້ວກໍມີບາງບ່ອນກໍເຮືອເຮົານີ້ກໍໃຫຍ່ເກີນໄປ ແລ້ວກໍພື້ນມັນຈະຕ່ຳ. ເຂົ້າບໍ່ຮອດບໍ່ເຖິງ. ເອະ ໄປປົກກະຕິນີ້ເຄີຍເຈີເຫດການນ້ຳແບບນີ້ບໍ່? ຜ່ານມານີ້ ຈຸດນີ້ນີ້ຄືວ່າເຄີຍຖ້ວມມາແລ້ວສາມຄັ້ງ ແຕ່ບໍ່ເຄີຍຮຸນແຮງປານນີ້ຈັກເທື່ອ. ຄືປີ 2014 ນີ້ກໍເກີດແບບນີ້ ແຕ່ວ່າກໍຖ້ວມທຳມະດາ ຖ້ວມນາ ຖ້ວມເຮືອນຈຳນວນໜຶ່ງ ແລ້ວກໍຈະມີໝາກເຫັບຕົກເຮັດໃຫ້ເຮືອນເສຍຫາຍລຳເລັກລຳນ້ອຍຫັ້ນ. ແຕ່ວ່າປີນີ້ຖືວ່າ ໜັກສຸດ ໜັກສຸດວ່າຊັ້ນຊະ ຈົນວ່າຖ້ວມຮອດຫຼັງຄາເຮືອນພໍ່ແມ່ປະຊາຊົນ ຈົນວ່າໄດ້ອາໄສຂຶ້ນຫຼັງຄາເຮືອນນັ້ນ ຖືວ່າຫາກໍເປັນປະຫວັດສາດແລ້ວວ່າຊັ້ນຊະ. ເກີດໜັກຢູ່ເມືອງຂອງພວກເຮົາ. ຈັ່ງໃດກໍເປັນກຳລັງຈິດກຳລັງໃຈໃຫ້ຜູ້ປະສົບໄພເນາະ ໃຫ້ຜ່ານພົ້ນວິກິດນີ້ໄປດ້ວຍດີ. ນີ້ກໍຄືຜົນເສຍຫາຍຈາກໄພນ້ຳຖ້ວມ ໄພພິບັດໃນຄັ້ງນີ້ ກໍຄືມີເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນຖືກນ້ຳພັດ, ບາງຄົນກະໜີບໍ່ທັນ, ບາງຄົນກະເອົາຫຍັງບໍ່ທັນ, ເປັນລົດ ເປັນເຂົ້າຂອງເງິນທອງ ຫຼືວ່າສິ່ງທີ່ຈຳເປັນຫັ້ນລະ, ຍັງເຫຼືອແຕ່ເສື້ອຄາເນື້ອຄາຄີງເນາະ, ເປັນເຂົ້າຊອກເຂົ້າສານ ຫຼືວ່າອັນຢູ່ອັນກິນນີ້ ໄປໝົດຕາມນ້ຳຕາມນັ້ນເລີຍ. ບາງຄົນນີ້ນ້ຳມາແຮງເນາະ ອອກບໍ່ທັນ ຂຶ້ນທາງຫຼັງຄາເລີຍ, ຂຶ້ນທາງຫຼັງຄາໜີ ເພາະວ່ານ້ຳມັນມາຊ່ວງປະມານ 2 ໂມງກາງຄືນນີ້. ເພາະສະນັ້ນແລ້ວ ພະອາຈານຂໍເຊີນຊວນຄະນະສາຍບຸນສາຍຍາຕິທຳ ຫຼືວ່າຄະນະອອກຕົນຍາດໂຍມທົ່ວນະຄອນຫຼວງ ຖ້າຜູ້ໃດເຫັນຄລິບນີ້ ຝາກແຊໄປແດ່ ມາເປັນແຮງຈິດແຮງໃຈ ມາສົ່ງກຳລັງຈິດກຳລັງໃຈ ມາຊ່ວຍເຫຼືອຜູ້ປະສົບໄພພິບັດໃນຄັ້ງນີ້ເນາະ. ກໍບໍ່ຄິດບໍ່ຄາດບໍ່ຝັນວ່າມັນຊິແຮງຂະໜາດນີ້. ເພາະສະນັ້ນແລ້ວກໍເຫັນຄລິບນີ້ກໍຝາກແຊໄປຫາຜູ້ໃຈບຸນ. ເຖິງແມ້ວ່ານ້ຳຈະລົດ ແຕ່ກໍຍັງຕ້ອງການສິ່ງທີ່ຈຳເປັນ ຄືເຂົ້າສານອາຫານແຫ້ງ ຫຼືວ່າຕ້ອງຟື້ນຟູອີກຫຼາຍມື້ຫຼາຍວັນເນາະ. ເພາະສະນັ້ນແລ້ວ ພະອາຈານກໍເປັນສ່ວນໜຶ່ງ ພະອາຈານໄດ້ມາຢ້ຽມມາຢາມ ມາໃຫ້ກຳລັງຈິດກຳລັງໃຈ ມີເຂົ້າສານອາຫານແຫ້ງ ແລ້ວກໍນ້ຳດື່ມ ແລ້ວກໍມາມ່າປາກະປ໋ອງ ເພື່ອບັນເທົາທຸກອອກຕົນຍາດໂຍມ. ພະອາຈານຂໍເປັນສະພານບຸນຄັ້ງໃຫຍ່ເນາະ ຄືພະອາຈານຈະລະດົມເປັນເສື້ອຜ້າອາພອນ ກ່ຽວກັບມືສອງກໍເອົາ ອອກຕົນຍາດໂຍມ ເປັນເສື້ອຜ້າອາພອນ ເຂົ້າສານອາຫານແຫ້ງ ເຄື່ອງຢູ່ຂອງກິນ ຫຼືວ່າເຄື່ອງໃຊ້ຂອງສອຍ. ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ໄດ້ເຫັນຄລິບນີ້ ຖ້າຢາກຈະມາບໍລິຈາກຢູ່ທີ່ວັດພະອາຈານເນາະ ຂຽນເຂົ້າໃນກູເກີນວ່າ ວັດພະອາຈານລິນ ຫຼືວ່າ ຢູ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຢູ່ແຖວສວນພຶກສາ ຫຼືວ່າມາທາງບ້ານຫົວຂົວເນາະ ຫຼືວ່າຢູ່ມາບ້ານຕາດຊອນ ດານສູງເທົ່ານັ້ນລະ. ພະອາຈານຂໍຝາກອອກຕົນຍາດໂຍມມາເປັນສະພານບຸນ ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມນຳກັນເດີ. ເບື້ອງຕົ້ນພະອາຈານໄດ້ເອົາເຂົ້າກ່ອງ ມາມ່າ ນ້ຳດື່ມ ຂອງຢູ່ຂອງກິນມາບັນເທົາ ແລະກໍປັດຈຸປັດໄຈສ່ວນໜຶ່ງມາຊ່ວຍ. ພະອາຈານກໍຊິມາຊ່ອຍອີກ. ເພາະສະນັ້ນແລ້ວ ຝາກເດີໂຍມພໍ່ໂຍມແມ່ໂຍມພີ່ເດີ ມາບໍລິຈາກເສື້ອຜ້າອາພອນ ເຄື່ອງຢູ່ຂອງກິນ ເຂົ້າສານອາຫານແຫ້ງ ຖ້າຜູ້ໃດຢາກມາ ມາໄດ້ເດີ. ຂໍຈະເລີນພອນ. ພະອາຈານກໍຂໍເປັນສະພານບຸນເນາະ ຫຼືວ່າສາມາດຕິດຕໍ່ຫາພະອາຈານໄດ້ໂດຍຕົງເນາະ.